ດີທຸກຄົນ, ມື້ນີ້ຂ້ອຍຈະມາອັນນັ້ນ ແຊປະສົບການການຮຽນພາສາອັງກິດຂອງຂ້ອຍ ທີ່ຂ້ອຍຮຽນພາສາອັງກິດໂດຍຕົນເອງ. Learn vocabulary ແມ່ນຮຽນຄຳສັບນະ. ຄຳວ່າຮຽນຄຳສັບມັນບໍ່ໝາຍຄວາມວ່າເຮົາຈະລໍຄຳສັບຢ່າງດຽວເນາະ. ຮຽນຄຳສັບມັນແມ່ນຮຽນ ຕົວຢ່າງວ່າຄຳສັບມາປຸບນີ້ ວິທີການນຳໃຊ້ຂອງຄຳ, ວິທີການນຳໃຊ້ຄຳ, ຄຳນັ້ນເຂົານຳໃຊ້ຈັ່ງໃດ ແລະ ອອກສຽງໃຫ້ມັນຖືກ ໂດຍການໃຊ້ dictionary ແບບໂທລະສັບ ພວກສະມາດໂຟນນີ້ ເຂົາຈະມີ dictionary ແລ້ວອອກສຽງໃຫ້ມັນຖືກ ແລ້ວກະຈື່ຄວາມໝາຍຂອງຄຳ ແລ້ວມັນແປວ່າຫຍັງ ແລ້ວກະວິທີການນຳໃຊ້ແມ່ນສຳຄັນສຸດ. ເຮົາບໍ່ຕ້ອງໄປລໍແຕ່ຄຳຊື່ໆ, ເວລາເຮົາເວົ້າພາສາອັງກິດມັນຈະຍາກ, ເຮົາຈະໄປຕໍ່ຄຳ. ສະນັ້ນເຮົາຈະຈື່ວິທີການນຳໃຊ້, ຈື່ເປັນສຳນວນເລີຍ, ຈື່ເປັນປະໂຫຍກເລີຍກໍຍິ່ງດີ. ນັ້ນເອີ້ນວ່າຮຽນຄຳສັບ, ບໍ່ແມ່ນວ່າລໍຄຳສັບຢ່າງດຽວ. Listening ນີ້ແມ່ນໝາຍຄວາມວ່າເຮົາຈະຟັງພາສາອັງກິດນີ້ຈະຟັງຈັ່ງໃດ? ວິທີຟັງນີ້ມັນຈະຕ້ອງ ອາດຈະໃຊ້ເວລາສັກ 3 ເດືອນ ຫຼືວ່າ 6 ເດືອນນະ. ຟັງໝາຍຄວາມວ່າຕ້ອງຟັງທຸກມື້. ຟັງ ເຮົາອາດຈະເລືອກອັນນັ້ນ ຟັງເປັນ ຟັງຂ່າວບໍ ຟັງເພງ ຫຼືວ່າເບິ່ງໜັງອີ່ຫຍັງ ລະຄອນ ລາຍການຕ່າງໆທີ່ເປັນພາສາອັງກິດນະ. ເຮົາຈະຟັງໃສ່ສາຍສະເບົາ ຟັງດີໆ ເພື່ອໃຫ້ມັນອັນນັ້ນ ສາມາດຈຳແນກສຽງເຮົາໄດ້. ຟັງໄປເລື້ອຍໆແຫຼະ, ທຳອິດຟັງແລ້ວຈະບໍ່ຮູ້ຈັກຫຍັງ ແລ້ວກໍຟັງໄປເລີຍ. ຟັງດົນໆໄປແລ້ວມັນຈະລຶ້ງ ມັນຈະຄຸ້ນຫູ, ມັນຄ້າຍໆກັບພາສາເຮົາຈະຟັງໄດ້ທຸກມື້ ແລ້ວຈະເຮັດໃຫ້ເວລານັ້ນມັນລຶ້ງໄປແລ້ວນະ. ເວລາເຮົາຈະໄປລົມກັບຄົນຕ່າງປະເທດປຸບ ເຂົາເວົ້າຫຍັງມາເຮົາຈະເຂົ້າໃຈໂລດ ເພາະວ່າເຮົາ ມັນລຶ້ງແລ້ວ ເຮົາຟັງເປັນປະຈຳແລ້ວ. ແລະ ເວລາທີ່ເຮົາຟັງໄດ້ ຟັງຄຳໄດ້ນະ ສ່ວນເຂົາເວົ້າມາປຸບເປັນຄຳ ຕົວຢ່າງວ່າ ຈາກຄຳໃດຄຳໜຶ່ງທີ່ເຮົາໄດ້ຍິນຈາກການຟັງນະ ເຮົາບໍ່ຮູ້ວ່າມັນແປວ່າຫຍັງ ເຮົາກໍໄປເປີດເບິ່ງ dictionary ນະ, ເຮົາຈະໃສ່ dic ຢູ່ໃນໂທລະສັບນະ ແລະ ເປີດໄປແປ. ສະນັ້ນ ນັ້ນກໍຜົນປະໂຫຍດຂອງການຟັງນະ. Reading ໝາຍຄວາມວ່າການອ່ານ, ການອ່ານໂຕນີ້ ວິທີອ່ານເຮົາຈະອ່ານແບບໃດ? ເຮົາຈະຊອກຫາອັນເປັນຂໍ້ຄວາມ ຫຼືວ່າເປັນປຶ້ມເປັນພາສາອັງກິດຫຍັງຕ່າງໆ ຫຼືວ່າໜັງສືພິມເປັນພາສາອັງກິດ. ເຮົາຈະອ່ານ, ວິທີອ່ານເຮົາຈະອ່ານຈັ່ງໃດ? ອ່ານ ໜຶ່ງ ຝຶກອ່ານໄວໆ, ອ່ານດັງໆ ແລ້ວກະເອົາໂທລະສັບອັນນັ້ນ ບັນທຶກສຽງເຮົາໄວ້ນະ, ບັນທຶກສຽງເຮົາໄວ້ ແລ້ວກະອ່ານແລ້ວເຮົາມາເປີດຟັງເມື່ອຄືນວ່າ ສຽງເຮົາເປັນຈັ່ງໃດ. ຖ້າເຮົາບໍ່ມັກສຽງ ເຮົາກໍສາມາດປັບສຽງເຮົາໄດ້. ເຮົາກໍກັບມາອ່ານໃໝ່ ແລ້ວກໍພະຍາຍາມອ່ານໄວໆ ອ່ານໃຫ້ມັນຄ່ອງແຄ້ວ ອ່ານດັງໆ ແລ້ວກໍຄຳສັບໃດທີ່ເຮົາເຈີໃນນັ້ນເປັນຄຳສັບທີ່ເຮົາບໍ່ສາມາດແປໄດ້ ເຮົາກໍໃຊ້ dictionary ໂທລະສັບມາແປນະ. ເວົ້າມັນເລີຍຊະ ອອກໄປເວົ້າມັນເລີຍ. ສິ່ງທີ່ຂ້ອຍໃຊ້ ແລ້ວກະມັນໄດ້ຜົນສຸດໆ ແມ່ນສະຕິບນີ້ ກໍຄືອັນທີໜຶ່ງນີ້ ເຈົ້າຊິເຮັດຈັ່ງໃດເພື່ອໃຫ້ໄດ້ເວົ້າພາສາອັງກິດນະ? ອັນໜຶ່ງ ເຈົ້າຕ້ອງໄປຊອກຫາລົມພາສາອັງກິດນຳນັກທ່ອງທ່ຽວຕ່າງຊາດທີ່ເຂົ້າມາບ້ານເຮົາ. ອັນນັ້ນຖືວ່າມີຜົນປະໂຫຍດສຸດໆຕໍ່ການຝຶກພາສາອັງກິດ. ອັນທີສອງນີ້ ເຮົາອາດຈະໄປຊອກຫາອັນນັ້ນ ຊົມລົມຄົນທີ່ເວົ້າພາສາອັງກິດເກັ່ງ ຫຼືວ່າແບບອັນນັ້ນເປັນບ່ອນອັນນັ້ນນະ ຫຼືວ່າຄົນອື່ນໆຕ່າງໆ ຄົນລາວທີ່ເວົ້າພາສາອັງກິດໄດ້ນະ ໄປລົມກັບເຂົາ ແບບເຮົາລົມພາສາອັງກິດໄປເລື້ອຍໆ ແລະ ຫຼືເຮົາອາດຈະຊອກຫາຄູ່ລົມພາສາອັງກິດທາງອອນລາຍນະ ທາງອອນລາຍ ແບບເຮົາສາມາດລົມວິດີໂອຄໍຫຍັງຕ່າງໆ ລົມເປັນພາສາອັງກິດ ແລ້ວກະສາມາດນຳໃຊ້ອື່ນໆ ຕົວຢ່າງວ່າໃນໂທລະສັບມືຖືຫຍັງຕ່າງໆ ເຈົ້າກໍປ່ຽນເປັນພາສາອັງກິດມັນໝົດ. ເວລາເບິ່ງໜັງຟັງເພງຫຍັງຕ່າງໆ ຈະເປັນພາສາອັງກິດໝົດ. ນັ້ນແຫຼະ ຢາກໃຫ້ທຸກຄົນ ຖ້າວ່າສຸດທ້າຍນີ້ ຖ້າວ່າຢາກເຂົ້າໃຈຕື່ມບັນຫາໃດ ແລ້ວກະສາມາດຄອມເມັນຖາມໄດ້ຢູ່ໃນວິດີໂອນີ້ ຫຼືວ່າອິນບັອກມາຫາເຮົາ ເຮົາຈະຊ່ວຍໆນະ. ອັນນີ້ມັນກໍເປັນ ທີ່ຈິງແລ້ວວິທີຮຽນພາສາອັງກິດມັນມີຫຼາຍຢູ່ແລ້ວນະ. ແຕ່ລະຄົນເຂົາມີວິທີຮຽນທີ່ແຕກຕ່າງກັນ ແລະ ອັນນີ້ແມ່ນວິທີຂອງຂ້ອຍ ທີ່ຂ້ອຍນຳໃຊ້ໃນການພັດທະນາພາສາອັງກິດຂອງຂ້ອຍ ແລະ ບາງທີເຈົ້າອາດຈະນຳໃຊ້ໄດ້ກໍໄປນຳໃຊ້ ຖ້າບໍ່ນຳໃຊ້ບໍ່ໄດ້ກໍບໍ່ເປັນຫຍັງ. ທຸກຄົນກໍແມ່ນໃຊ້ວິທີຕົວເອງແມ່ນດີທີ່ສຸດແລ້ວນະ. ອັນເຮົາບໍ່ຕ້ອງໄປກັອບປີ້ຄົນອື່ນ ແຕ່ວ່າເຮົາແນະນຳ ຢ້ານມີຄົນທີ່ວ່ານຳໃຊ້ແບບເຮົາໄດ້ຊີ້ນະ.